ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ ພໍ້ກັນຍາມສວຍໆເນາະ. ມື້ນີ້ບໍ່ໄດ້ຢູ່ເຮືອນເຮົາໄດ໋ພີ່ນ້ອງເອີຍ ມາຕ່າງບ້ານ ຕ່າງບ້ານ ແຕ່ວ່າເມືອງດຽວກັນ ມາສູ່ຂໍນ້ອງໃພ້ ຫຼືວ່າສູ່ຂໍເມຍຫຳແຫຼະ ເປັນນ້ອງສາວວາ. ມື້ງາມຍາມດີແລ້ວມື້ນີ້ ບ້ານເຮົາກໍມາຫຼາຍຄົນເຕີບ ລົດສອງຄັນ ນຳທີມນະຫຼົງທາງ ຫຼົງທາງແວ່ ບໍ່ໄດ້ຫຼົງ ເຂົາບໍ່ໄດ້ບອກ. ຫົວໜ້າໃຫຍ່ເຮົາກໍມື້ນີ້ມານຳເດ້ ອີລຸງເຮົານຳທີມເດ້ ລຸງແບະ ພໍ່ອັນນີ້ ລູກແມ່ພໍ່ໃຫຍ່ ພໍ່ໃຫຍ່ພາມ ເປັນຈັ່ງໃດດຽວນີ້? ຈັງຄາ ລູກໂກະກົມ ຖືມາຢູ່ແພນະ ແພມີຕິ ລົງທາງຂ້າງພີ້ເດ້. ປະ ປະ ອັນນີ້ບ່ອນເພິ່ນເຊົາ ບໍ່ທັນໄດ້ຮອດເຮືອນເຈົ້າສາວເນາະ ທັນໄດ້ຮອດເຮືອນບ່ອນອັນຊິໄປຂໍຫັ້ນ. ອັນນີ້ບ່ອນອັນເຈົ້າບ່າວມາພັກຢູ່ເດ້ ພັກຢູ່ນຳເຂົາເຈົ້າ ເຮືອນເຂົາເຈົ້າກໍກວ້າງຂວາງ ຫຼັງບັກໃຫຍ່ໜຶ່ງເນາະ. ຊິແມ່ນເຮືອນນ້ອງໝໍໂອມ ອັນນີ້ ໂອມກໍຄືບ້ານເຮົາແຫຼະ ແຕ່ວ່າມາເປັນເຂີຍຢູ່ນີ້. ເຈົ້າໂຄດ ເຈົ້າໂຄດຄືຍ່າງສ່ອງໆແທ້ ໂອ້ ສົງໄສຫິວແຮງແຫຼະເບິ່ງ ທັນໄດ້ຫິວບໍ່? ສຳບາຍດີ ສຳບາຍດີ ໂດຍ. ຫ້ວຍໂຈ້ຍ ສະບາຍດີ ອັນນີ້ກໍໄດ້ ຄົນເກົາຫຼີ. ເພິ່ນຕ້ອນມາ ເພິ່ນກໍຕ້ອນຮັບແລ້ວເນາະ. ສຳບາຍດີ ສຳບາຍດີ ໂດຍ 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 ສຳບາຍດີ. ໂອ້ ມາເພິ່ນກໍຈັດ ບໍ່ຫຼາຍ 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 ຄົນ 3,000 ປາຍ ເຈົ້າມາຈະມີບໍ່ຫຼາຍ. ເອົາ ທາງເຈົ້າພາບເພິ່ນແຕ່ງພາເຂົ້າລໍຖ້າວ່າຊັ້ນ ຄົງມາແຕ່ເຊົ້າ. ໂອ້ ບ່າວແຫຼະ ໃຈຮ້ອນຂະໜາດ. ນີ້ເຈົ້າບ່າວເພິ່ນ ຊິລົງຢູ່ ມສ ນະບໍ່ນະ ວ່າທິດຊິມາ ໄປຖາມ ຜອ ແທນ ອິນແປງ ດຽວຊິໂທຫາຂຽວສະຫວັນ. ອັນນີ້ເມຍນ້ອງໂອມ ເມຍບ່າວໂອມເພິ່ນ ເຈົ້ານັ້ນແຫຼ້ວພໍ່ໃຫຍ່ເຂົາ ເອົາແລ້ວ ຜູ້ໃຫຍ່ເພິ່ນບໍ່ຢາກເຂົ້າກ່ອນ ກິນ. ມາຮອດເຮືອນເຈົ້າສາວ ເຈົ້າສາວແລ້ວ ເຂົ້າໄດ້ຢູ່ ຜູກຄອນຈັບເຊີງເນາະ ເຈົ້າບ່າວ ເຮືອນລະບັກໃຫຍ່ໜຶ່ງເດ້ ແພງອ້ອມຈຶດ ເຂົາເຈົ້າຈັດງານໄວ້ຮຽບຮ້ອຍເນາະ. ອັນນີ້ໃດ ເຈົ້າເປັນເຂີຍມາຄົວຢູ່ແລ້ວ ເວົ້າ ຄົນລະເຂີຍ ຮະ ເອົາເຂີຍຫຳແຫຼະ ເຈົ້າກໍເປັນໝູ່ຫຳແຫຼະ ມາຊ່ອຍຫຳແຫຼະເນາະ. ເອີ ແມ່ນ ເວົ້າ ເຈົ້າບໍ່ມາແຮ່ງແລ້ວແລ້ວ ມື້ງາມຍາມດີ ແຂກເຕັມເຮືອນເຕັມຊານເລີຍ ເຂົາເຈົ້າ ໃສ່ຂັນເອົາມາ ເອົາ ຢືມຂັນແດ່ ຢືມຂັນມາແດ່ ເອົາມາໃຫ້ແດ່ ຂັນດອກໄມ້ມານຳຢູ່ດອກ ດອກໄມ້ເພິ່ນມີ ທຽນເພິ່ນມີແລ້ວ ຢືມຂັນແດ່ 50 60 ຫຼື 50 60 ລ້ານ ທອດ ຄຳ ທອດ ເປັນຫຍັງ ເພາະຄວາມໝາຍວ່າ ເຮົາຊິຕາມຄວາມເຂົ້າໃຈນະ ເພາະວ່າເຮົາຈະມີຂໍ້ຕໍ່ລອງ ເວລາເຮົາເພິ່ນຜູ້ເວົ້າມາເດ້ ຄັນເຮົາບໍ່ເຂົ້າໃຈກໍເຮົາບໍ່ຮູ້ ວ່າໃຜເຂົາເວົ້າມາແນວໃດ ວ່າກັນສອງຄົນ ບັດເງິນນະຮອດ 30 ລ້ານ 30 ລ້ານ ມັນຕ້ອງໄດ້ມື້ນີ້ເປັນຍັງ 25 ໂອເຄ ເຂົ້າໃຈ ຄວາມໝາຍວ່າ ຮອດ 30 ລ້ານ ຖາມວ່າເວລາມອບເຂີຍ ມອບແກ້ມອບເຂີຍແລ້ວ ເຂົາພ້ອມຕໍ່ທ້າວ ເພິ່ນຈະຖາມວ່າເຂົາພ້ອມຕໍ່ທ້າວເທົ່າໃດ ຫັ້ນນະ ຖ້າໄດ້ 30 ລ້ານ ມັນຍັງຢູ່ ເງິນທອດມັນຍັງ 25 ລ້ານ ກັບຄຳໝັ້ນໜຶ່ງ ນັ້ນຢູ່ແຕ່ ວ່າເປັນຕົວໜຶ່ງ ວ່າຕາຍຕົວໜຶ່ງ ເນາະ ແມ່ນບໍ່ເນາະ ມາ ເຊີນ ຂຶ້ນພີ້ແລ້ວ ຜູ້ເຖົ້າກໍມານັ່ງຮຽງກັນນຳແຕ່ກ່ອນ ເຊີນ ຢ່າມາ ເຈັບທ້ອງເດ້. ພໍເຂົາເຈົ້າບອກຄົນຫຼາຍເລີຍ ຂອງວ່າຊິສົ່ງເຂີຍເດ້ ແລ້ວສົ່ງບໍ່ໄດ້. ມາໃຊ້ແມ່ເຈົ້າສາວ ບໍ່ໄດ້ມີຫຍັງບໍ່? ຮະ? ເສື້ອສີເຫຼືອງ ໃຊ້ສະເພາະ ພໍ່ກໍໜ້າຮຽນກັນນະ ບໍ່ທັນໄດ້ເຖົ້າ ຍັງໜຸ່ມໆໜຶ່ງ ຮະ? ຍັງໜຸ່ມເລີຍ ສ່ຳຊຸມເຮົາ. ສ່ຳເຮົານີ້ແຫຼະ. ລຸງກົມເປັນເຂີຍ ເຂີຍຜູ້ຊິຂໍນະ ເຂົາເຈົ້າເອີ້ນຫຍັງ ນາຍໃຊ້ ທາງເຮົາເອີ້ນນາຍໃຊ້ ມີນາຍໃຊ້. 60 ລ້ານ ຄຳ 2 ບາດ ມັນຖາມເອົາເລີຍບໍ່? 60 ລ້ານ ຮ້ອຍ ງົວເປັນໂຕໜຶ່ງ ງົວຕາຍໂຕໜຶ່ງ ຂຶ້ນໄປເອົາໂຕ ຕາຍໂຕໜຶ່ງ ຮະ? ທອດ 30 ລ້ານ ເດ້ ຜູ້ ຜູ້ ຄຳ 1 ບາດ. ໂອ້ ເຈົ້າບ່າວເຈົ້າສາວ ທຳມະດາ ທຳມະດາ. ຜູ້ສາວຮຽນຈົບແລ້ວ ຈົບແລ້ວກໍພໍດີມາຂໍເລີຍເນາະ ຈົບ ມ.7. ເງິນ 30 ລ້ານ. ບໍ່ເປັນບໍ່ຕາຍ ບໍ່ເປັນບໍ່ຕາຍແລ້ວ. ເຈົ້າຊິເຮັດຫຍັງກັບມັນ? ວ່າຊິຂໍສົ່ງ ບໍ່ໄດ້ສົ່ງ. ແລ້ວກໍໄດ້ເມືອແຫຼະ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.